ເບິ່ງເດີ ພວກເຈົ້າຢາກເຫັນ ນີ້ໝໍ້ເຂົ້າຂ້ອຍ ເຮັດເຂົ້າ ເຂົ້າອັນນັ້ນ ເຂົ້າເປືອຍ 10,000 ຖາມວ່າກິນໄດ້ຈັກມື້? ໝາຫົກໂຕ ບໍ່ເກີນສາມມື້ລະ. ນີ້ ຕົ້ມໄວ້ໃຫ້ຈັ່ງຊີ້. ໂອ້ຍ ວາງມືບໍ່ໄດ້ເລີຍຕອນນີ້ນະ ຢ້ານມັນໄໝ້ໝໍ້. ຄວັນໝ່ອງໃດລະແມ່ນ ຄວັນໝ່ອງໃດລະແມ່ນຂ້ອຍໜີໝ່ອງນັ້ນ. ພຸ້ນ ນີ້ລະ ຕົ້ມໃສ່ກຸ້ງ ໃສ່ປາທູ ໃສ່ໝູ. ມື້ນີ້ນະບໍ່ໄດ້ໃສ່ໄກ່ ໄກ່ກໍມີຢູ່. ຄວັນໝ່ອງໃດຂ້ອຍໜີໝ່ອງນັ້ນ. ອ້າຍ ແສບຕາ. ນີ້ລະວ່າ ຂ້ອຍຕົ້ມເຂົ້າໃຫ້ນ້ອງໝາ ຂ້ອຍຕົ້ມແນວໃດນີ້. ນີ້ລະ ເບິ່ງ ໃຫ້ເບິ່ງໃກ້ໆເດີ. ໂອ້ຍ ຄວັນ. ນີ້ ພຸ້ນ ວາງບໍ່ໄດ້ ຄັນວາງແລ້ວມັນຊິໄໝ້ໝໍ້. ປານອອກກຳລັງກາຍເລີຍມື້ນີ້ ອີ່ພໍ່ອີ່ແມ່ຂ້ອຍ. ພຸ້ນ ມີໝູເດີມື້ນີ້ ພຸ້ນ ເຫັນບໍ່? ເປື່ອຍເບິດເລີຍທຸກຢ່າງ. ປາທູດິບ ປາຊະບະສອງໂຕ ເອົາຕົ້ມລົງໃສ່ເປື່ອຍເລີຍເລີຍ. ນີ້ ກຸ້ງ ນ້ຳມັນກຸ້ງເດ້ນີ້ ໃສ່ຜັກຫົມ ຜັກປັງ ໂສມໄທນີ້. ນີ້ລະວ່າຂ້ອຍຕົ້ມເຂົ້າໃຫ້ນ້ອງໝາແນວໃດ. ຄວັນໝ່ອງໃດແມ່ນຂ້ອຍໜີໝ່ອງນັ້ນ ແລ້ວມາເຮັດຄລິບໃຫ້ເບິ່ງ. ຊຸເທື່ອເຫັນໄກໆ. ເຂົ້າປ່ຽນ ຂ້ອຍຊື້ເຂົ້າມູນເລີຍ ນີ້ເຫັນບໍ່? ນີ້ ເຂົ້າມູນມາຕົ້ມ 10,000 ເລີຍ. ຄົນຕະຫຼອດ ວາງມືບໍ່ໄດ້ເດີ. ນີ້ ໃຫ້ເຫັນຈ້າໆເລີຍ. ເອີຍ ເຮັດໃຫ້ເຫັນລະເດີ. ຂ່າກໍຍັງສ້ອມບໍ່ແລ້ວນີ້ ເຫັນບໍ່? ໃຜຊິກິນມາເອົາເດີ ພຸ້ນ ເຫັນບໍ່? ປາບໍ່ໄດ້ ປອກຢູ່ແລ້ວບໍ່ແລ້ວນີ້. ມາຄົນໝໍ້ເຂົ້າຕໍ່. ເບິ່ງໜ້າມັນກຸ້ງມັນຂຶ້ນມາພຸ້ນ ເຫັນບໍ່? ສີເຫຼືອງໆນີ້ແມ່ນນ້ຳມັນຫົວກຸ້ງເດ້ນີ້. ໝາກໍໄດ້ກິນດີຢູ່ເດີ ບໍ່ແມ່ນວ່າບໍ່ໃຫ້ລ້ຽງປະລ້ຽງປ່ອຍເດ້. ປາໝໍ້ບໍ່ໄດ້ ເມື່ອກີ້ໄປຈັບຂ່າມາໂຊ ມັນຢາກຕິດກົ້ນໝໍ້ ຄົນ. ພວກເຈົ້າວ່າຂ້ອຍຢູ່ແຕ່ລະມື້ ເຈົ້າວ່າຂ້ອຍຢູ່ສະບາຍຫວາ? ນີ້ເດ້ ເຂົາຮ້ອງວ່າເປັນທາດ ຍ້ອນຄວາມຮັກມັນເຮັດໃຫ້ເປັນທາດ. ຢູ່ເຮືອນກໍແມ່ນເຮັດໃຫ້ລູກຊາຍສາມຄົນ ມາສວນກະແມ່ນເຮັດໃຫ້ລູກໝາ ແລ້ວກະຄວາມສຸກຂອງເຮົາເອງແຫຼະ. ຄົນ ຄົນ ຄົນ. ໂອ້ຍ ຄວັນ ຄວັນ ຄວັນໝ່ອງໃດຍ້າຍໝ່ອງນັ້ນ. ຊິໄປເຮັດຫຍັງກໍໄປບໍ່ໄດ້ ຕ້ອງໄດ້ຄົນອັນນີ້ແຫຼະ. ເຫັນບໍ່ ຄວັນຢູ່ໃສຂ້ອຍຕ່າວ ຂ້ອຍກໍບໍ່ຢືນທາງຄວັນ. ຊົ່ວເຂົ້າຊິສຸກ. ເອົາ ເບິ່ງນຳກັນນີ້ແຫຼະເດີ. ນີ້ ວິທີຕົ້ມເຂົ້າແຕ່ລະທິດ ຂ້ອຍກໍຕົ້ມເຂົ້າສ່ຳນີ້ແຫຼະ. ໂອ້ຍ ແສບຕາ. ນີ້ ຜັກກໍຈົນເປື່ອຍໄປເບິດເລີຍ ເຫັນບໍ່? ອັນນີ້ແມ່ນກ້ານຜັກຫົມ ເປັນກ້ານຢູ່ນີ້ ໃຫ້ມັນມີວິຕາມິນໃຫ້ເຂົາ. ໂສມໄທຫຍັງທຸກຢ່າງເປື່ອຍເບິດ. ຄັນມາທຽບກັບປານຕົ້ມເຂົ້າໃຫ້ຜູ້ເຖົ້າກິນ. ຖາມວ່າເປັນຫຍັງມັນບໍ່ໃຫ້ກິນອາຫານເມັດ? ມັນກໍຄືເຮົາແຫຼະ ຊິກິນແຕ່ອາຫານເກົ່າກໍຊິເບື່ອ. ແນວໝາທຳມະຊາດເນາະ ບໍ່ແມ່ນໝາສວຍງາມ ອັນນີ້ໝາທຳມະດາ. ນີ້ ຄົນຢູ່ນີ້ລະ ບໍ່ໃຫ້ກົ້ນມັນຕິດ. ມາຄົນຊ່ອຍແດ່ ຜູ້ໃດລະ? ເບິ່ງຊື່ໆບໍ່ໄດ້ເດ້ ຊັ້ນລະກໍຮັກກົດຫົວໃຈໃຫ້ກັນແດ່. ໂອ້ ໄດ້ຄລິບຍາວໄວ້ຫຼາຍລະ. ຕົ້ມເຂົ້າແລ້ວລະ ຈະຊິເຮັດຄລິບລຽວ.